ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ຜູ້ສູງອາຍຸຊາວອອສເຕຣເລຍຫຼາຍສິບພັນຄົນ ກຳລັງລໍຖ້າເປັນເວລາດົນເຖິງ 15 ເດືອນ ເພື່ອຈະໄດ້ຮັບການດູແລຢູ່ເຮືອນ. Katrina Sterrett ລາຍງານ. ຜູ້ສູງອາຍຸຊາວອອສເຕຣເລຍຫຼາຍກວ່າ 68,000 ຄົນທີ່ລົງຊື່ລໍຖ້າ ຂາດການດູແລທີ່ສຳຄັນໃນເວລາທີ່ເຂົາເຈົ້າຕ້ອງການຫຼາຍທີ່ສຸດ. ຜູ້ສູງອາຍຸຊາວອອສເຕຣເລຍໄດ້ຮັບຄຳສັນຍາວ່າຈະໄດ້ຮັບການສະໜັບສະໜູນຫຼາຍກວ່າເກົ່າຢູ່ໃນເຮືອນ, ຫຼັງຈາກລັດຖະບານກາງໄດ້ປະກາດເຖິງການປະຕິຮູບການດູແລຜູ້ສູງອາຍຸໃນອາທິດຜ່ານມາ. ແຕ່ລາຍຊື່ຂອງການລໍຖ້າທີ່ຍາວນັ້ນ ໄດ້ເຮັດໃຫ້ຜູ້ສະໜັບສະໜູນຮຽກຮ້ອງໃຫ້ລັດຖະບານປົດປ່ອຍແພັກເກຈການດູແລຢູ່ເຮືອນ ຫຼື Home Care Packages ໃຫ້ພຽງພໍໃນງົບປະມານກາງປີການເງິນ ເພື່ອແກ້ໄຂບັນຫານັ້ນ. ແພັກເກຈການດູແລຢູ່ເຮືອນ ຫຼື Home Care Packages ໄດ້ຖືກປົດປ່ອຍໂດຍລັດຖະບານກາງ ແລະ ກ່ຽວຂ້ອງກັບການດູແລສີ່ລະດັບທີ່ແຕກຕ່າງກັນ, ຕັ້ງແຕ່ການຊ່ວຍເຫຼືອພຽງແຕ່ 2-3 ຊົ່ວໂມງຕໍ່ອາທິດ ໄປຈົນເຖິງການຊ່ວຍເຫຼືອປະມານ 40,000 ໂດລາຕໍ່ປີ ສຳລັບຜູ້ທີ່ຕ້ອງການການດູແລຢູ່ເຮືອນທຸກມື້. Mei Azizi ເປັນຜູ້ຮັກສາການອຳນວຍການຂອງ Anglicare Australia ກ່າວວ່າ, ບໍ່ຄືກັບການເຂົ້າເຖິງ Medicare ຫຼື ໂຄງການປະກັນຄວາມພິການແຫ່ງຊາດ, ແພັກເກຈການດູແລຢູ່ເຮືອນແມ່ນຢູ່ພາຍໃຕ້ລະບົບການປັນສ່ວນ ຫຼື rationed system. So we're sort of at the mercy of the government to release packages when it deems fit. So they might release a big ພວກເຮົາຄ້າຍກັບວ່າຢູ່ໃນຄວາມເມດຕາຂອງລັດຖະບານທີ່ຈະປົດປ່ອຍແພັກເກຈເມື່ອເຫັນສົມຄວນ. ດັ່ງນັ້ນ, ເຂົາເຈົ້າອາດຈະປ່ອຍແພັກເກຈຈຳນວນຫຼວງຫຼາຍ, ຍົກຕົວຢ່າງ, ແລະ ນັ້ນໄດ້ເຮັດໃຫ້ການລໍຖ້າຂອງຜູ້ຄົນນັ້ນສັ້ນລົງ, ເປັນພຽງແຕ່ປະມານ 1 ເດືອນເທົ່ານັ້ນ, ຊຶ່ງເປັນສິ່ງທີ່ດີຫຼາຍ, ແຕ່ແລ້ວມັນກໍກັບຄືນມາອີກ ແລະ ພວກເຮົາລໍຖ້າໃຫ້ເຂົາເຈົ້າປົດປ່ອຍຕື່ມອີກ. ຊາວອອສເຕຣເລຍທີ່ມີອາຍຸສູງຫຼາຍກວ່າ 68,000 ຄົນທີ່ລໍຖ້າການດູແລ ແມ່ນຫຼາຍກວ່າສອງເທົ່າຂອງຄົນທີ່ລໍຖ້າໃນຊ່ວງເວລາດຽວກັນຂອງປີກາຍນີ້, ອີງຕາມລາຍງານ Life on the Waitlist ຂອງ Anglicare. ແພັກເກຈການສະໜັບສະໜູນຢູ່ເຮືອນ ຫຼື Support from Home ຂອງລັດຖະບານ ມູນຄ່າ 4.3 ພັນລ້ານໂດລາ, ຊຶ່ງຈະມີຜົນບັງຄັບໃຊ້ຈາກເດືອນກໍລະກົດປີໜ້າ, ຄາດວ່າຈະຊ່ວຍເຫຼືອຜູ້ສູງອາຍຸປະມານ 1.4 ລ້ານຄົນຂອງອອສເຕຣເລຍທີ່ຊອກຫາການດູແລຢູ່ເຮືອນ. ມັນເກີດຂຶ້ນຫຼັງຈາກ Royal Commission into Aged Care ເປີດເຜີຍວ່າ ສອງສ່ວນສາມຂອງຜູ້ຄົນກຳລັງໃຊ້ບໍລິການການດູແລຜູ້ສູງອາຍຸຢູ່ເຮືອນ, ແຕ່ງົບປະມານຂອງການດູແລຜູ້ສູງອາຍຸສ່ວນຫຼາຍແມ່ນຖືກແບ່ງປັນໃຫ້ແກ່ການດູແລຜູ້ສູງອາຍຸໃນສະຖານທີ່ພັກຄົນຊະລາ ຫຼື Residential Aged Care. ລັດຖະບານກ່າວວ່າ ແພັກເກຈການດູແລຢູ່ເຮືອນໃໝ່ ຈະໃຫ້ຄວາມຊ່ວຍເຫຼືອສຳລັບການດູແລທາງຄລີນິກ ເຊັ່ນ ການພະຍາບານ ຫຼື ກິດຈະກຳບຳບັດ ຫຼື Occupational Therapy ພ້ອມດ້ວຍການໃຊ້ຊີວິດປະຈຳວັນ ເຊັ່ນ ການທຳຄວາມສະອາດ ຫຼື ຕຽມອາຫານ, ອາບນ້ຳ, ນຸ່ງເຄື່ອງ ຫຼື ກິນຢາ. Ms Azizi ຫວັງວ່າລັດຖະບານຈະຮັບປະກັນເປົ້າໝາຍຂອງເຂົາເຈົ້າທີ່ຈະລໍຖ້າສູງສຸດເປັນເວລາ 3 ເດືອນພາຍໃຕ້ລະບົບໃໝ່. The biggest constraint in meeting demand really is the funding. So what we're calling on the government to do in the next mid-year budget update is actually just release enough packages to clear this ຂໍ້ຈຳກັດທີ່ຍິ່ງໃຫຍ່ທີ່ສຸດໃນການຕອບສະໜອງຄວາມຕ້ອງການແມ່ນງົບປະມານ. ສະນັ້ນ, ສິ່ງທີ່ພວກເຮົາຂໍຮ້ອງໃຫ້ລັດຖະບານເຮັດໃນການປັບປຸງງົບປະມານກາງປີຄັ້ງຕໍ່ໄປ ແມ່ນການປ່ອຍແພັກເກຈໃຫ້ພຽງພໍທີ່ຈະກຳຈັດການລໍຖ້ານີ້ ແລະ ເຫດຜົນທີ່ພວກເຮົາຂໍຮ້ອງກໍຄື ປະການທີໜຶ່ງ ເພາະບາງຄົນລໍຖ້າດົນເຖິງ 15 ເດືອນ ແລະ ດັ່ງທີ່ພວກເຮົາພົບໃນລາຍງານຂອງເຮົາ ທີ່ເຮັດໃຫ້ຜູ້ຄົນເຂົ້າໂຮງໝໍໄວກວ່າທີ່ຄວນ, ມັນເຮັດໃຫ້ຜູ້ຄົນເຂົ້າເຮືອນພັກຄົນຊະລາໄວກວ່າທີ່ຄວນ. ນັ້ນເຮັດໃຫ້ມີຄ່າໃຊ້ຈ່າຍສູງກວ່າການດູແລເຂົາເຈົ້າຢູ່ເຮືອນ. ແຕ່ອີກເຫດຜົນໜຶ່ງແມ່ນມັນຈະເປັນການລົງທຶນຢ່າງສະຫຼາດ, ເພາະເຂົາເຈົ້າກຳລັງຈັດຕັ້ງລະບົບການສະໜັບສະໜູນໃໝ່ຢູ່ເຮືອນ ຈາກເດືອນກໍລະກົດປີ 2025 ແລະ ມັນຈະຖືກຈັດຕັ້ງໄວ້ສຳລັບຄວາມລົ້ມເຫຼວ ຖ້າຫາກມັນຈະຮັບບໍ່ພຽງແຕ່ລາຍຊື່ລໍຖ້າອັນຍາວເທົ່ານັ້ນ, ແຕ່ເປັນລາຍຊື່ລໍຖ້າທີ່ກຳລັງສືບຕໍ່ຍາວຂຶ້ນຢ່າງວ່ອງໄວ. ພວກເຮົາຢາກຈັດຕັ້ງລະບົບໃໝ່ນີ້ໃຫ້ສຳເລັດຜົນ. ສຳລັບຜູ້ທີ່ລໍຖ້າ, ຜົນສະທ້ອນກໍຮ້າຍແຮງຫຼາຍ. Royal Commission ດ້ານການດູແລຜູ້ສູງອາຍຸ ເປີດເຜີຍວ່າມີຜູ້ເສຍຊີວິດ 28,000 ຄົນ ໃນຂະນະທີ່ມີຊື່ຢູ່ໃນການລໍຖ້າໃນປີ 2018 ແລະ 2019. ຜູ້ສະໜັບສະໜູນເຊັ່ນ Corey Earlum ຫົວໜ້າຜູ້ອຳນວຍການຂອງສະພາຜູ້ສູງອາຍຸອອສເຕຣເລຍ ຫຼື Council on the Aging Australia ຢາກເຫັນລັດຖະບານຫຼຸດເວລາລໍຖ້າເຫຼືອໃຫ້ສູງສຸດ 1 ເດືອນ ແທນທີ່ຈະລໍຖ້າ 3 ເດືອນ. So whilst they might have been approved, they aren't actually able to access these vital services during that 15-month wait period to support them staying at home. ສະນັ້ນ ເຖິງແມ່ນວ່າເຂົາເຈົ້າອາດຈະໄດ້ຮັບອະນຸມັດແລ້ວ, ແຕ່ເຂົາເຈົ້າບໍ່ສາມາດເຂົ້າເຖິງການບໍລິການທີ່ສຳຄັນເຫຼົ່ານີ້ໄດ້ໃນໄລຍະ 15 ເດືອນທີ່ລໍຖ້າ ເພື່ອຊ່ວຍເຫຼືອເຂົາເຈົ້າໃຫ້ຢູ່ບ້ານ. ຜູ້ຄົນໄດ້ຕາຍໄປໃນຂະນະທີ່ລໍຖ້າປະມານ 10,000 ຄົນຕໍ່ປີ. ຜູ້ຄົນຕ້ອງຢູ່ໂຮງໝໍດົນກວ່າ ເພາະເຂົາເຈົ້າບໍ່ສາມາດກັບບ້ານໄດ້ ເພາະບໍ່ມີການບໍລິການ ແລະ ໜ້າເສຍໃຈທີ່ເຂົາເຈົ້າຖືກບັງຄັບໃຫ້ໄປໂຮງໝໍບ່ອນທີ່ເຂົາເຈົ້າບໍ່ຢາກໄປ ເພາະບໍ່ມີບໍລິການທີ່ຈະຊ່ອຍໃຫ້ເຂົາເຈົ້າຢູ່ບ້ານ. ລາວກ່າວວ່າ ລາຍງານຂອງ Anglicare ໄດ້ເນັ້ນໜັກເຖິງຄວາມແຕກຕ່າງລະຫວ່າງການລາຍງານຂອງລັດຖະບານກ່ຽວກັບເວລາລໍຖ້າ 9 ເຖິງ 12 ເດືອນ, ຊຶ່ງບໍ່ຮວມການລໍຖ້າ 90 ມື້ສຳລັບການປະເມີນ ແລະ ການດູແລຜູ້ສູງອາຍຸທີ່ຈຳເປັນ ເພື່ອເຂົ້າເຖິງແພັກເກັດເຫຼົ່ານີ້. ລາວຢາກເຫັນລັດຖະບານຊີ້ແຈງຕົວເລກເຫຼົ່ານັ້ນ. We need to ensure that the wait time official statistics include the period before assessment as well as the period after they receive their package. By doing this, we'll be able to see if there's blockages in the system because of assessment. ພວກເຮົາຕ້ອງແນ່ໃຈວ່າສະຖິຕິຢ່າງເປັນທາງການຂອງການລໍຖ້າແມ່ນຮວມເຖິງໄລຍະກ່ອນການປະເມີນ ພ້ອມທັງໄລຍະຫຼັງຈາກທີ່ເຂົາໄດ້ຮັບແພັກເກັດແລ້ວ. ການເຮັດເຊັ່ນນີ້ ເຮົາຈະສາມາດເຫັນໄດ້ວ່າມີສິ່ງກີດກັນໃນລະບົບເພາະການປະເມີນ ຫຼື ມີສິ່ງກີດກັນໃນລະບົບເພາະພະນັກງານ ຫຼັງຈາກຄົນບາງຄົນໄດ້ຮັບການບໍລິການຂອງເຂົາເຈົ້າແລ້ວ. ຜູ້ໃຫ້ບໍລິການເຊັ່ນ Benetas ຊຶ່ງໄດ້ດຳເນີນງານຢູ່ໃນພາກສ່ວນນີ້ເປັນເວລາ 75 ປີ ກຳລັງດີ້ນລົນເພື່ອຕອບສະໜອງຄວາມຕ້ອງການນັ້ນ. ຕາມຈິງແລ້ວ, ລາຍງານນັ້ນໄດ້ເນັ້ນໜັກວ່າບໍ່ມີຜູ້ໃຫ້ບໍລິການຄົນໃດສາມາດເວົ້າໄດ້ວ່າເຂົາເຈົ້າສາມາດປະຕິບັດຕາມໂຄງການສະໜັບສະໜູນຢູ່ບ້ານຂອງ Commonwealth ໃນຊຸມຊົນຂອງເຂົາເຈົ້າ. ຂໍ້ຈຳກັດເລື່ອງງົບປະມານໄດ້ຖືກເນັ້ນວ່າເປັນອຸປະສັກທີ່ສຳຄັນໃນລາຍງານ, ຕິດຕາມດ້ວຍການຂາດພະນັກງານ. Sandra Hughes ຫົວໜ້າຜູ້ອຳນວຍການຂອງ Benetas ອະທິບາຍ. This time last year, we had about 34,000 people on the wait list. We now have 68,000, so it's doubled in 12 months, which is really not good. So we've got the same sort of issues as other providers. ຊ່ວງເວລານີ້ຂອງປີກາຍ, ພວກເຮົາມີປະມານ 34,000 ຄົນໃນລາຍຊື່ຂອງການລໍຖ້າ. ບັດນີ້ພວກເຮົາມີ 68,000 ຄົນ, ສະນັ້ນມັນຈຶ່ງເພີ່ມຂຶ້ນເປັນສອງເທົ່າໃນ 12 ເດືອນ, ຊຶ່ງບໍ່ດີເລີຍ. ສະນັ້ນພວກເຮົາຈຶ່ງມີບັນຫາແບບດຽວກັນກັບຜູ້ໃຫ້ບໍລິການຄົນອື່ນໆ. ໃນບາງເຂດ, ພວກເຮົາໄດ້ປິດລາຍຊື່ຂອງການລໍຖ້າ. ໃນບາງເຂດ, ພວກເຮົາສາມາດໃຫ້ການບໍລິການໄດ້ຫຼາຍຂຶ້ນ, ແຕ່ພວກເຮົາບໍ່ສາມາດຫາພະນັກງານໄດ້. ນາງກ່າວຕື່ມວ່າ, ສຳລັບຜູ້ທີ່ມາຈາກພື້ນຖານທາງວັດທະນະທຳ ແລະ ພາສາທີ່ແຕກຕ່າງກັນ, ການນຳໃຊ້ລະບົບອາດຊັບຊ້ອນຫຼາຍກວ່ານັ້ນ. ບັນຫາກ່ຽວກັບການແປເປັນພຽງສ່ວນໜຶ່ງຂອງບັນຫາເທົ່ານັ້ນ. There's also cultural attitudes towards residential services and home care too, people coming into the home, attitudes about who should provide the care. And so some of those things really could be improved, but these are things that are happening. ຍັງມີທັດສະນະຄະຕິທາງວັດທະນະທຳຕໍ່ການບໍລິການຢູ່ເຮືອນ ແລະ ການດູແລຢູ່ເຮືອນນຳອີກ. ຜູ້ທີ່ເຂົ້າມາໃນເຮືອນ, ທັດສະນະກ່ຽວກັບຜູ້ທີ່ຄວນໃຫ້ການດູແລ ແລະ ບາງສິ່ງບາງຢ່າງເຫຼົ່ານັ້ນສາມາດປັບປຸງໄດ້, ແຕ່ສິ່ງເຫຼົ່ານີ້ກຳລັງເກີດຂຶ້ນເມື່ອເວລາຜ່ານໄປ. ຜູ້ຄົນທີ່ມາຈາກພື້ນຖານທາງພາສາ ແລະ ວັດທະນະທຳທີ່ແຕກຕ່າງມີບັນຫາ, ມີຄວາມຊັບຊ້ອນໃນການເຂົ້າເຖິງການບໍລິການດູແລຢູ່ເຮືອນຄືກັນ. Anika Wells ໂຄສົກລັດຖະມົນຕີກະຊວງການດູແລຜູ້ສູງອາຍຸ ຫຼື Minister for Aged Care ກ່າວໃນຄຳຕອບຕໍ່ SBS ວ່າ ລັດຖະບານໄດ້ລົງທຶນ 531.4 ລ້ານໂດລາ ເພື່ອໃຫ້ເງິນສຳລັບແພັກເກັດການດູແລຢູ່ເຮືອນຕື່ມອີກ 24,100 ແພັກເກັດ ພາຍໃນເດືອນມິຖຸນາປີໜ້າ, ຊຶ່ງເຮັດໃຫ້ຈຳນວນຜູ້ຄົນໃຊ້ບໍລິການແພັກເກັດນີ້ເປັນປະຫວັດການ 300,000 ຄົນ. ເຂົາເຈົ້າໄດ້ກ່າວຕື່ມວ່າ ຜູ້ຄົນທີ່ຖືກປະເມີນວ່າມີຄວາມຕ້ອງການການດູແລຢ່າງຮີບດ່ວນ ຕາມປົກກະຕິແລ້ວຈະໄດ້ຮັບການຊ່ວຍເຫຼືອພາຍໃນ 1 ເດືອນ ແລະ ວ່າໂຄງການ Support at Home ຂອງເຂົາເຈົ້າຈະໃຫ້ເວລາລໍຖ້າສັ້ນລົງ ແລະ ການປະເມີນເພື່ອຮັບການສະໜັບສະໜູນ. ເນື້ອເລື່ອງໂດຍ Katrina Sterrett ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.